ຫອມໆ ພີ່ນ້ອງເອີຍ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າສວນມັນຕົ້ນ ກໍຄືມື້ນີ້ນີ້ເຮົາຊິມາເສຍຫຍ້ານີ້ ຫຍ້າສວນໝາກນັດຍັງໜ້ອຍໜຶ່ງ ກະບໍ່ຫຼາຍດອກ. ຫຼັງຈາກເຮົາເສຍຫຍ້າສວນໝາກນັດແລ້ວ ເຮົາກໍຊິໄປເອົາກ້ວຍຢູ່ເທິງຫັ້ນເນາະ ເພາະວ່າກ້ວຍຂອງເຮົານີ້ມັນລົ້ມ ເພາະວ່າມື້ນັ້ນນີ້ລົມພັດແຮງ ກໍເລີຍມັນລົ້ມ. ແລ້ວກໍເຮົາຊິຂຶ້ນມາເອົາ ແລ້ວກໍຫຼົກມັນ ແລ້ວກໍຫາເກັບພືດຜັກອີ່ຫຍັງຕ່າງໆເນາະ ແລ້ວກໍຊິໄປຢາມກັບດັກທີ່ເຮົາໃສ່ມື້ນັ້ນ. ດົນແລ້ວບໍ່ໄດ້ຢາມ ສອງມື້ແລ້ວເຮົາບໍ່ໄດ້ຢາມເນາະ. ເຮົາລອງໄປຢາມເບິ່ງມື້ນີ້ວ່າມັນຊິໝານຫຼືບໍ່ເນາະ. ຕອນນີ້ກະກຳລັງເຊົ້າໆເນາະ ເວລາ 8 ໂມງອັນນີ້ ໝອກເມກກະຍັງບໍ່ທັນໄດ້ຂຶ້ນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ພຸ້ນພີ່ນ້ອງທາງນັ້ນ ແຕ່ວ່າຊ່ວງນັ້ນກະເຮົາໄດ້ເສຍແລ້ວ ຫຍ້າມັນຍັງຫຍ້າອ່ອນເນາະ ທາງນັ້ນນະ. ແຕ່ວ່າເມຍວ່າກະເທີນແຫຼະ ທາງນີ້ມັນແປ້ນ ທາງນັ້ນກະໃຫ້ມັນແປ້ນເລີຍຊະ. ໜ້ອຍໜຶ່ງທາງນັ້ນນະ. ໝອກເຕັມມື້ນີ້ເນາະພີ່ນ້ອງເນາະ. ຕອນເຊົ້ານີ້ໜາວແຮງ. ນີ້ຈະເລີ່ມເສຍເລີຍຫຍ້າ ແລ້ວຈຶ່ງຂຶ້ນໄປເອົາກ້ວຍຂອງເຮົາຢູ່ເທິງ. ເຈ້ຍເຮ ເອົາເລມ ອັນນີ້ໃໝ່ໆແຫຼະ ເຮົາເສຍມື້ນັ້ນນະ. ແຕ່ວ່າທາງນີ້ນີ້ເຮົາເສຍມັນແປ້ນ ອັນນີ້ ໂຕນີ້ກະໃໝ່ໆ ແຕ່ໂຕນີ້ນີ້ກ່ອນ ແຕ່ວ່າຫຍ້ານີ້ມັນຂຶ້ນ ກໍເລີຍທາງນີ້ເຮົາກະເສຍໃຫ້ມັນເບິດເລີຍຊະ ນີ້ ໃຫ້ມັນແປ້ນຄືແບບນີ້ແຫຼະ ມັນຈຶ່ງງາມ. ຕອນນີ້ກະພໍດີແລ້ວເລີຍເນາະ ບັດຮອດແດດມາແລ້ວ ພໍດີແລ້ວ ເສຍຫຍ້ານີ້ ພຸ້ນແຕ່ລຸ່ມ. ບັດນີ້ຈັກໜ້ອຍນີ້ເຮົາຊິຂຶ້ນເທິງອີກເນາະ ຂ້ອຍຊິໄປຢາມກັບດັກເນາະ ສ່ວນເມຍນີ້ໃຫ້ຂຶ້ນເທິງໄປຖ້າຢູ່ບ່ອນຕົ້ນກ້ວຍເນາະ ເຮົາຊິຂຶ້ນໄປເອົາກ້ວຍ ຂ້ອຍຊິໄປຢາມກັບດັກກ່ອນ. ກັບດັກມັນທາງນີ້ ຂ້ອຍຈະຂຶ້ນ. ໂອ້ ກັບດັກບໍ່ເຫັນເລີຍພີ່ນ້ອງເອີຍ. ໃສເລີຍ. ໂອ້ ນີ້ໆໆ ຢູ່ລຸ່ມພີ່ນ້ອງເອີຍ ເຫັນບໍ່? ນີ້ ນີ້ ມາແລ້ວພີ່ນ້ອງເອີຍ ໂຕໜຶ່ງ. ນີ້ເຮົາກະໃສ່ໄວ້ຄືນພີ່ນ້ອງ. ນີ້ ແຕ້ມທຳອິດແລ້ວ. ໂອ້ ພີ່ນ້ອງເອີຍ ມາອີກແລ້ວ. ນີ້ໆ ຢູ່ລຸ່ມ ພີ່ນ້ອງເຫັນບໍ່? ນີ້ ນີ້ ເພາະວ່າເຫັນທາງມັນໄປແບບນີ້ນີ້ ເຮົາຕ້ອງໃສ່ແນ່ນອນເລີຍ. ສອງແຕ້ມແລ້ວພີ່ນ້ອງ. ຕອນນີ້ເຮົາກະຢາມກັບດັກລຽບຮ້ອຍເນາະ ຮອດຕົ້ນກ້ວຍນີ້. ນີ້ແຫຼະ ກ້ວຍໂຕມັນລົ້ມ ຊິເອົາ ເພາະວ່າລົມແຮງມື້ນັ້ນ. ເຮົາກະຊິຕັດເອົາເລີຍເນາະ ເຄືອກ້ວຍຢູ່ຫັ້ນ. ນີ້ ທາງນີ້ກະແມ່ນຄືກັນ ຕົ້ນກ້ວຍ. ນີ້ ມັນຍັງບໍ່ທັນໄດ້ໃຫຍ່ປານໃດເນາະ ໝາກຂອງມັນ. ພໍດີລົມເລີຍເນາະ ໃສ່ກະພານີ້. ໜູສອງໂຕພີ່ນ້ອງ. ໂອເຄ ບັດນີ້ເຮົາຊິກັບໄປຫຼົກມັນອີກນະ ຢູ່ລຸ່ມ. ອັນນີ້ເຮົາຊິມາຫຼົກມັນເລີຍເນາະ. ເຮົາໄປເອົາກ້ວຍກະລຽບຮ້ອຍ. ມັນອັນນີ້ມັນແຕ່ກົ້ນຫີນ. ບໍ່ເຫຼືອເລີຍ. ນີ້ ຖ້າວ່າກົກແບບນີ້ ໂຕມັນບໍ່ກິນນີ້ກະຍັງຫຼາຍຫົວເນາະ. ມີແຕ່ຮູອ່ອນເຕັມແຖວນີ້. ຍັດເລີຍ. ມື້ນີ້ນີ້ມາໄວພີ່ນ້ອງ ເພາະວ່າເຮົາເສຍຫຍ້າກະໜ້ອຍໜຶ່ງເມື່ອກີ້ ເສຍຫຍ້າແລ້ວເຮົາກໍມາເອົາກ້ວຍລົກມັນກັບບ້ານເລີຍ. ຕອນນີ້ກະເວລາ 10 ໂມງ ປົກກະຕິນີ້ເຮົາກັບບ້ານນີ້ 11 12 ໂມງ ແຕ່ວ່າມື້ນີ້ນີ້ກັບໄວ 10 ໂມງລະ ຊິກັບ. ຕອນນີ້ກະລຽບຮ້ອຍ ລົກມັນ. ຕອນນີ້ເຮົາກະຊິກັບບ້ານເລີຍ. ຕອນນີ້ເຮົາກະມາຮອດບ້ານເນາະ ມື້ນີ້ເຮົາຊິເອົາອອກເລີຍເນາະ. ຢູ່ ເອົາອອກກ້ວຍຂອງເຮົາ. ກ້ວຍນີ້ເຮົາຈະເອົາໄວ້ຢູ່ເທິງຫັ້ນເນາະ. ເອົາໄວ້ຢູ່ນີ້ເລີຍ ເພາະຢູ່ນີ້ນີ້ຄວັນໄຟຈະຫຼາຍ ມັນຈະສຸກໄດ້ງ່າຍ. ມື້ນີ້ເຮົາຊິມາເຮັດອາຫານທ່ຽງເລີຍພີ່ນ້ອງເນາະ. ເຮົາຊິລົກຄົນກ່ອນເນາະ ຫຼືເຮົາຊິເຮັດຜັດກະເພົາ ຊິເຮັດເມນູແບບອື່ນກະບໍ່ຈັກຊິເຮັດ ແຕ່ແບບນີ້ແຫຼະ ເຮັດວິທີແບບງ່າຍໆ. ເຮົາຊິຜັດກະເພົາເນາະພີ່ນ້ອງເນາະ. ສ່ວນເມຍກະກຳລັງໄປເກັບເຄື່ອງຫອມ ເຄື່ອງປຸງນີ້ແຫຼະ ເພາະວ່າເຄື່ອງປຸງເຄື່ອງຫອມຂອງເຮົານີ້ແມ່ນຢູ່ສວນເບິດເນາະ ຢູ່ສວນຄົວ ເຮົາຈະບໍ່ໄດ້ເກັບເອົາໄວ້ຢູ່ບ້ານ. ທຸກຄັ້ງທີ່ເຮົາຈະເຮັດກິນແມ່ນເຮົາຕ້ອງໄດ້ໄປເກັບເອົາແບບສົດໆເລີຍເນາະ. ຖ້າວ່າເຮົາເກັບເອົາໄວ້ ບໍ່ວ່າຈະເປັນຕະໄຄຫຍັງເຮົາໄວ້ຢູ່ນີ້ ມັນຈະແຫ້ງຫ່ຽວເນາະ. ເຮົາຕ້ອງໄດ້ໄປເກັບ ມັນກໍບໍ່ໄກ ຢູ່ລຸ່ມນີ້ ລຸ່ມເຮືອນຂອງເຮົານີ້. ນີ້ເມຍຈະຕຳເຄື່ອງປຸງເນາະ ໃສ່ໝາກແຄນ ໝາກເຜັດ ກະທຽມ ຫົວສີໄຄ. ຊອຍຫົວສີໄຄ ເຮົາຈະໃສ່ພິກເນາະ. ທາງລຸ່ມນີ້ແມ່ນໝາກແຄນແຫຼະ ໃສ່ກະທຽມເນາະ ແລ້ວກະໃສ່ຫົວສີໄຄ. ຊອຍຫອມແດງ. ນີ້ຫຼັງຈາກເຮົາທຳຄວາມສະອາດຮຽບຮ້ອຍ ເຮົາຈະມາຕັກເລີຍ. ຜັກແບບແຫຼກໆເລີຍພີ່ນ້ອງ. ຕອນນີ້ກະຮຽບຮ້ອຍ ເຮົາຜັກ ເຮົາຈະເລີ່ມຜັດເລີຍ. ເອົານ້ຳມັນ ໃສ່ຫອມແດງອີກບາດນີ້. ເອົາ ບາດນີ້ໃສ່ເລີຍຊີ້ນໜູຂອງເຮົາ. ເຮົາຜັກແຫຼກຮຽບຮ້ອຍແລ້ວ. ໂອເຄ ບາດນີ້ເຮົາຈະປຸງເລີຍ ໃສ່ໃບຂີ້ກູດ. ໃສ່ຂະໜໍ່ ໃສ່ຜົງນົວ ດຽວເຮົາຈະໃສ່ນ້ຳລ້າງຄົກອີກນະພີ່ນ້ອງ ເພື່ອໃຫ້ຊີ້ນຂອງເຮົາສຸກດີ. ເຮົາຈະບີບໄວ້ກະເພົານະພີ່ນ້ອງ. ຈັດນ້ຳສີບົກໆໜ້ອຍ ຈຶ່ງໃສ່ກະເພົາຂອງເຮົາ. ສຸດທ້າຍນີ້ເຮົາຈະໃສ່ກະເພົາເລີຍ. ນີ້ຖືວ່າສຳເລັດສຳລັບຜັດກະເພົາໜູຂອງເຮົາ. ພໍດີເລີຍສ່ຳນີ້ເນາະ ພໍດີນ້ຳມັນ ພໍດີເຂົ້າເນື້ອເຂົ້ານ້ຳນີ້. ອັນນີ້ເມຍຈະປົງເລີຍ ສຳເລັດລຽບຮ້ອຍ ເຮົາຈະເທໃສ່ຖ້ວຍເລີຍເນາະ. ຫອມໆ ພີ່ນ້ອງເອີຍ ຫອມໆ. ນ້ອງພອຍນີ້ຢາກແຮງແລ້ວ ຢາກເຂົ້າແຮງ. ດີ. ຕອນນີ້ກະລຽບຮ້ອຍພີ່ນ້ອງເນາະ ແຕ່ງເຂົ້າຂອງເຮົາ ຜັດກະເພົາໜູ ແລ້ວກະຕິບເຂົ້າມັນຕົ້ນຄືເກົ່າ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ບັດນີ້ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາກິນເຂົ້າທ່ຽງນຳກັນ. ມາ ແຊບໆ ບາດນີ້ ບາດນີ້ເນາະ. ມື້ນີ້ກະເມນູດຽວພີ່ນ້ອງ ຜັດກະເພົາໜູ. ຈ້າ ອັນນີ້ເອົາຜູ້ຊາຍໄປທາງນີ້ເລີຍ ແລ້ວມັນກໍຢູ່ເລີຍ ເຂົາໃສ່ຢູ່ກັນຫຼາຍ ເອົາຫຍັງຢູ່ເລີຍ. ນ້ອງພອຍບໍ່ກິນບໍ່?